ໃນວັນທີ 28 ມີນາ 2025, ຄະນະກຳມະການໂອລິມປິກແຫ່ງຊາດລາວ ຫຼື ຄອລ ໄດ້ຈັດກອງປະຊຸມເຜີຍແຜ່ນິຕິກຳຂອງ ຄອລ ແລະ ລະບຽບການເຂົ້າຮ່ວມງານມະຫະກຳກິລາຊີເກມຄັ້ງທີ 33 ທີ່ປະເທດໄທຈະເປັນເຈົ້າພາບໃນເດືອນທັນວາປີ 2025 ທີ່ຈະມາເຖິງນີ້, ໂດຍໃຫ້ກຽດເປັນປະທານ ແລະ ເຜີຍແຜ່ຂອງທ່ານນາງ ຂັນທະລີ ສິລິພົງພັນ ຮອງປະທານຄະນະກຳມະການໂອລິມປິກແຫ່ງຊາດລາວ, ທ່ານ ກະເສມ ອິນທະລາ ຄະນະບໍລິຫານງານ ຄອລ, ມີຄະນະບໍລິຫານງານ ຄອລ, ຕາງໜ້າບັນດາສະຫະພັນກິລາແຫ່ງຊາດ ແລະ ສື່ມວນຊົນເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ຂັນທະລີ ສິລິພົງພັນ ໄດ້ກ່າວວ່າ ການຈັດກອງປະຊຸມຄັ້ງນີ້ ເພື່ອເຜີຍແຜ່ບັນດານິຕິກຳຕ່າງໆຂອງ ຄອລ ແລະ ລະບຽບການເຂົ້າຮ່ວມງານມະຫະກຳກິລາຊີເກມ, ເຊິ່ງເປັນທຳນຽມປະຕິບັດກ່ອນການເຂົ້າຮ່ວມແຂ່ງຂັນທຸກຄັ້ງ ຈະຕ້ອງມີການເຜີຍແຜ່ນິຕິກຳ, ລະບຽບການເຂົ້າຮ່ວມແຂ່ງຂັນ ໃຫ້ບັນດາສະຫະພັນກິລາແຫ່ງຊາດຮັບຊາບ ເພື່ອເຂົ້າໃຈແຈ້ງ ແລະ ນຳໄປຈັດຕັ້ງປະຕິບັດໃຫ້ຖືກຕ້ອງສອດຄ່ອງກັບລະບຽບການທີ່ປະເທດເຈົ້າພາບໄດ້ວາງອອກ. ສຳລັບງານມະຫະກຳກິລາໃນຂົງເຂດພາກພື້ນອາຊີຕາເວັນອອກສຽງໃຕ້ ຫຼື ຊີເກມ ເປັນຄັ້ງທີ 33 ເຊິ່ງປະເທດໄທຮັບກຽດເປັນເຈົ້າພາບ ລະຫວ່າງວັນທີ 9 ຫາ 20 ທັນວາ 2025 ທີ່ຈະມາເຖິງນີ້, ໂດຍມີການຊິງໄຊກັນທັງໝົດ 50 ປະເພດກິລາ ແລະ ທຳການແຂ່ງຂັນຢູ່ສາມເຂດຫຼັກຄື ນະຄອນຫຼວງບາງກອກ ມີ 38 ສະໜາມ, ຈັງຫວັດຊົນບູລີ 13 ສະໜາມ ແລະ ຈັງຫວັດສົງຂາ ຫົກສະໜາມ. ສ່ວນສັນຍະລັກຊີເກມຄັ້ງທີ 33 ແມ່ນໄດ້ຮັບແຮງບັນດານໃຈຈາກແນວຄວາມຄິດ ຫຼິ້ນກິລາຕາມກະຕິກາ, ເຊິ່ງອອກແບບໂດຍໃຊ້ລາຍເສັ້ນຂອບສະໜາມກິລາ ປະສົມປະສານກັບສິລະປະພື້ນເມືອງໄທ ທີ່ສະແດງເຖິງຄວາມກົມກຽວຂອງຍຸດທະສາດການແຂ່ງຂັນ ແລະ ວັດທະນະທຳ, ຂະນະທີ່ສັດນຳໂຊກ ໄດ້ປະສົມລວດລາຍພື້ນເມືອງໄທກັບການອອກແບບທີ່ທັນສະໄໝ, ເຊິ່ງເປັນສັນຍະລັກຂອງຄວາມສາມັກຄີ, ມີສີສັນສົດໃສ ແລະ ການສະແດງອອກທີ່ມ່ວນຊື່ນ, ສະທ້ອນໃຫ້ເຫັນເຖິງເທດສະການ, ຄວາມຄິດສ້າງສັນ ແລະ ການເຊື່ອມຈອດວັດທະນະທຳໃນກິລາ ແລະ ສັງຄົມ. ໂດຍປະເທດໄທເຈົ້າພາບໄດ້ຮັ່ງຫາກະກຽມ ແລະ ເລີ່ມດຳເນີນວຽກຕ່າງໆມາແລ້ວໃນທ້າຍປີ 2024 ໂດຍໄດ້ຈັດກອງປະຊຸມຄະນະກຳມະການແຂ່ງຂັນຄັ້ງທີ 1 ໃນເດືອນພະຈິກ 2024 ແລະ ມາຮອດເດືອນມີນາ 2025 ແມ່ນສຳເລັດການສົ່ງໜັງສືເຊີນ ແລະ ປຶ້ມຄູ່ມືເຕັກນິກໃຫ້ຊາດສະມາຊິກເປັນທີ່ຮຽບຮ້ອຍແລ້ວ. ສ່ວນເດືອນເມສາ ແມ່ນເປີດໃຫ້ລົງທະບຽນສົ່ງໜັງສືເຊີນສະໝັກ, ເດືອນພຶດສະພາແມ່ນເປີດການລົງທະບຽນ ແລະ ປິດການລົງທະບຽນດ້ວຍລາຍຊື່ ແລະ ຈະເປີດລົງທະບຽນສຳລັບຜູ້ເຂົ້າຮ່ວມແຂ່ງຂັນອື່ນໆ ໃນເດືອນກໍລະກົດ 2025.